ວິຖີຊີວິດຫາຂຽດ. ມື້ນີ້ບໍ່ໜາວປານໃດ ມີຄືທົ່ງໄຮ່ທົ່ງນາເດ້. ເປັນແນວໃດ ໝານຢູ່ບໍ່? ເບິ່ງດູ ກະໂດດກຸ້ນອອກມາ. ສອງໂຕນ້ອຍໆໜຶ່ງກ້ອຍ. ວ້າວ ຂຽດ ຂຽດ ຂຽດ. ເອົາແມ່ ນີ້ ນີ້ ນີ້. ໂອ້ ໂຊ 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 ກ້ອຍໂຊ. ມັນເລິກກໍຕ້ອງຂຸດເບິ່ງເນາະ ເຮົາຊິດູ ວິທີເຊັກ ເຊັກແນວໃດ? ເອົ້າ ມັນອັນນັ້ນເລີຍ ບໍ່ມີໜຽວ ມັນເປັນເລີຍ ບໍ່ມີ ນີ້ມັນກໍເປັນນ້ຳໃສໆ ຈ່ອງໆ ເລີຍ ເຮັດຈັ່ງນີ້ ເບິ່ງ ປຽກໆ ໄໝ? ວິທີການຫາຂອງກິນ. ພາຍຂອງ ໃຊ່ ບໍ່ເຫັນຊ້ຳ ກ້ອງຫາຫຍັງອັນນີ້ບໍ່ເຫັນ. ເອີຍ ຍາວໆ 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 ນີ້ໆໆ ເຕັ້ນອອກເລີຍ ໄດ້ເຄື່ອງຂອງເລີຍ ຄົນໝານ. ແລ້ວກໍຈະໄປນອນນາ ໄປມາລັດເອົາລູກ. ຂຸດບາດດຽວນະ ບໍ່ແລ້ວແຍ່ ບໍ່ມີອັນ ບໍ່ມີອະໄລເລີຍ. ໂອ້ ເຂົາມັນມີກົບ ເຂົາກໍມີໃສໆ ນັ້ນນະ. ມັນກະໂດດອອກມາ. ຫຼຸມນີ້ສີ່ໂຕພີ່ນ້ອງ ຮູດຽວ ໄດ້ທັງກະປູ ໄດ້ທັງຂຽດ ນີ້ ສີ່ໂຕພຸ້ນນະ ຫຼຸມດຽວ. ໂອ້ ໝານຢູ່ ຂຸດເບິ່ງດູ. ຫາກດິນມັນຊຸ່ມແຮງທາງນີ້ ເນາະ ຂຸດຄັກເຮີ້ຍ. ທາງພຸ້ນຍັງດິນບໍ່ນັ້ນໃດ. ແອງມາເຮັດຫົວເດີແອເດີ ບໍ່ລົງເຂດດ້ວຍ ມາເຮັດໄວ້ເບິດງານກ່ອນແທ້ ເຮັດ ເຮັດ ມາເຮັດໄວ້ ເຮັດໄວ້ ເຮົາຍັງບໍ່ໄດ້ເຮັດສວນ ເຮົາກໍເຮັດໄວ້ ກະປູ ກະປູຫຍັງ ກະປູແມ່ ເອົາແລ້ວຫັ້ນນະ ຂອງໝານພວກນີ້ ໂອ້ ຫາ ກະປູ ກະປູ ເຫັນບໍ່ ກະປູແມ່ ໃສ່ຄຸເນາະ. ໃສ່ແລ້ວ ຄຸ ນີ້ ຄຸ ຮູຕາມຄັນນາກັບພຸ້ນນະ. ໜຶ່ງຊ້ອນ ສອງຊ້ອນ ສາມ. ມາເບິ່ງນີ້ນະ ເຂົາເຈົ້າຂຸດ ເຂົາເຈົ້າຂຸດນີ້ນະ ແບບຕາມທົ່ງໄຮ່ທົ່ງນາ ຫານຳຮູ ຮູນ້ອຍໆ ຂຽດມັນຊິຢູ່ ຄືແນວນີ້ນະ ເບິ່ງເອົາເດີ ຊິແຍ່ໃຫ້ເບິ່ງເດີ. ຮູແບບນີ້ແຫຼະ ແຍ່ແລ້ວມັນເຕັ້ນອອກ ມັນເວົ້ານະ ຢູ່ນຳຮູຈິດລໍ ແລ້ວມັນກໍຊິຂຶ້ນຮູແພ້ວມັນນຳ ມາຮູນີ້ ແນ່ນອນຮູນີ້ ຮູນີ້ຮູຈິດລໍເກົ່າ ຄືຮູຈິດລໍເກົ່າເດ້ມັນວ່າ ຮູບຸດລີນບໍ່ອັນ ມັນເລິກແທ້.